ເຈ້ນ້ອມຊີ້ແຈງ ເງິນບໍລິຈາກຄັ້ງທີ 3 ຍອດເງິນບໍ່ກົງກັນ ຍິ່ງເຮັດໃຫ້ສັງຄົມຍັງຄາໃຈ ແລະ ຮຽກຮ້ອງໃຫ້ມີໜ່ວຍງານເຂົ້າກວດສອບ. ຈາກກໍລະນີທີ່ມີບຸກຄົນຊື່ເຈ້ນ້ອມ ເປີດຮັບບໍລິຈາກເງິນຊ່ວຍເຫຼືອສອງຄອບຄົວ ທີ່ຜົວຕິດຖ້ຳຢູ່ໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ ໃນວັນທີ 6 ມິຖຸນາ 2026 ມີຄົນໃນສັງຄົມທັງພາຍໃນ ແລະ ຕ່າງປະເທດ ໂອນເງິນບໍລິຈາກສົມທົບເພື່ອຊ່ວຍເຫຼືອສອງຄອບຄົວດັ່ງກ່າວ. ຫຼັງຈາກນັ້ນ ເກີດມີກະແສດຣາມາ, ສັງຄົມໄດ້ຕັ້ງຄຳຖາມເລື່ອງຍອດເງິນບໍລິຈາກ ແລະ ຜູ້ກ່ຽວໄດ້ອອກມາຊີ້ແຈງ ພ້ອມທັງແຈ້ງຍອດເງິນບໍລິຈາກສາມຄັ້ງ, ແຕ່ລະຄັ້ງຍອດເງິນບໍ່ກົງກັນ ແລະ ຍິ່ງເຮັດໃຫ້ສັງຄົມຄາໃຈຂຶ້ນໄປໜ້າຕິກໆ ຄື ຄັ້ງທີ 1 ຜູ້ກ່ຽວແຈ້ງຍອດເງິນໃນວັນທີ 11 ມິຖຸນາວ່າ ສະເຕດເມັນສະເພາະວັນທີ 6 ມິຖຸນາ ມີຍອດເງິນໂອນບໍລິຈາກທັງໝົດປະມານ 5,000 ຄັ້ງ, ລວມເປັນເງິນທັງໝົດ 288 ລ້ານກີບ, ຊື້ເຄື່ອງໝົດໄປ 17,819,000 ກີບ ແລະ ຍັງເຫຼືອເງິນ 269,810,000 ກີບ, ແບ່ງໃຫ້ສອງຄອບຄົວ, ຄອບຄົວລະ 134,905,000 ກີບ. ຄັ້ງທີ 2 ຜູ້ກ່ຽວແຈ້ງຍອດເງິນໃນວັນທີ 25 ມິຖຸນາວ່າ ສະເຕດເມັນສະເພາະວັນທີ 6 ມິຖຸນາ ມີຍອດເງິນໂອນບໍລິຈາກທັງໝົດ 15,314 ຄັ້ງ, ແຕ່ເປັນຍອດເງິນລວມທັງເງິນລູກຄ້າໂອນຄ່າເຄື່ອງ, ເງິນສ່ວນຕົວ ແລະ ເງິນນ້ອງສາວ, ລວມທັງໝົດ 642,041,212 ກີບ. ໃນນັ້ນມີເງິນບໍລິຈາກຄົງເຫຼືອ 28,851,415 ກີບ ແລະ ຜູ້ກ່ຽວໄດ້ນຳໄປມອບໃຫ້ສອງຄອບຄົວດັ່ງກ່າວແລ້ວ. ຄັ້ງທີ 3 ຄັ້ງຫຼ້າສຸດ ວັນທີ 1 ກໍລະກົດ ຜູ້ກ່ຽວອອກມາຊີ້ແຈງເພີ່ມເຕີມວ່າ ແຕ່ວັນທີ 6 ຫາວັນທີ 10 ມິຖຸນາ ມີເງິນບໍລິຈາກທັງໝົດ 706,775,494 ກີບ, ລາຍຈ່າຍທັງໝົດທີ່ໄດ້ນຳໄປຊ່ວຍເຫຼືອ ແລະ ດຳເນີນການຕາມຈຸດປະສົງ ລວມເປັນເງິນ 559,485,000 ກີບ ແລະ ຍັງມີເງິນບໍລິຈາກຄົງເຫຼືອຈຳນວນ 147,290,494 ກີບ ແມ່ນຈະໄດ້ນຳໄປມອບໃຫ້ສອງຄອບຄົວດ້ວຍຕົນເອງ. ອີງຕາມການຊີ້ແຈງທັງສາມຄັ້ງຂອງຜູ້ກ່ຽວ, ລວມຍອດເງິນແຕ່ວັນທີ 6 ຫາວັນທີ 10 ມິຖຸນາ 2026 ມີຍອດເງິນໂອນເຂົ້າທັງໝົດ 706,775,494 ກີບ. ຕໍ່ຄວາມຜິດປົກກະຕິຂອງເງິນໃນການອອກມາຊີ້ແຈງແຕ່ລະຄັ້ງ ເຫັນວ່າບໍ່ກົງກັນ, ພົບເຫັນຍອດເງິນເພີ່ມຂຶ້ນຈຳນວນຈາກຫຼັກສິບເປັນຫຼັກຮ້ອຍລ້ານ, ເຮັດໃຫ້ສັງຄົມເກີດມີຄວາມສົງໄສເລື່ອງຄວາມໂປ່ງໃສໃນການເປີດຮັບບໍລິຈາກຄັ້ງນີ້. ຖ້າມີຜູ້ເສຍຫາຍຮ້ອງຟ້ອງເພື່ອໃຫ້ເກີດມີການກວດສອບ ຫຼື ມີໜ່ວຍງານທີ່ກ່ຽວຂ້ອງເຂົ້າດຳເນີນການກວດສອບ, ກໍຈະກໍ່ໃຫ້ເກີດຄວາມຍຸຕິທຳຕໍ່ທຸກຝ່າຍຄື 1. ຝ່າຍຜູ້ໂອນບໍລິຈາກ ຫຼືວ່າຜູ້ເສຍຫາຍ ກໍຈະສະບາຍໃຈ ແລະ ເຊື່ອໝັ້ນໃນການທຳຄວາມດີຕໍ່ໄປ ແລະ ມີສ່ວນຮ່ວມໃນການໂອນຊ່ວຍເຫຼືອສັງຄົມຕໍ່ໄປ. 2. ຜູ້ເປີດຮັບບໍລິຈາກເອງ ກໍຈະໄດ້ສະແດງໃຫ້ເຫັນເຖິງຄວາມໂປ່ງໃສ ຫຼື ຄວາມບໍລິສຸດທີ່ແທ້ຈິງຕໍ່ຜູ້ໂອນບໍລິຈາກ ແລະ ຕໍ່ສັງຄົມໂດຍລວມ. ຖ້າສາມາດພິສູດໄດ້ວ່າການຮັບບໍລິຈາກຄັ້ງນີ້ມີຄວາມໂປ່ງໃສ ແລະ ບໍລິສຸດ, ກໍຈະເກີດຜົນດີຫຼາຍດ້ານຕໍ່ໂຕຜູ້ກ່ຽວເອງ. 3. ຜູ້ຮັບບໍລິຈາກຄືສອງຄອບຄົວ ກໍຈະໄດ້ຮັບເງິນຊ່ວຍເຫຼືອຈາກສັງຄົມຢ່າງເຕັມເມັດເຕັມໜ່ວຍ, ສາມາດຈຸນເຈືອຄອບຄົວ ແລະ ຊົດເຊີຍການສູນເສຍໄປໄດ້ບໍ່ໜ້ອຍກໍຫຼາຍ. 4. ເພື່ອຄວາມຍຸຕິທຳຕໍ່ໜ້າກົດໝາຍ, ຖ້າຫາກມີການກວດສອບພົບວ່າການເປີດຮັບບໍລິຈາກຄັ້ງນີ້ບໍ່ໂປ່ງໃສ ແລະ ມີການຍັກຍອກເອົາເງິນບໍລິຈາກ, ກໍອາດຈະເຂົ້າຂ່າຍມີຄວາມຜິດຕາມປະມວນກົດໝາຍອາຍາມາດຕາ 234 ຫຼືບໍ່? ຕາມຄວາມຜິດຂອງມາດຕານີ້ແມ່ນມີໂທດປັບໃໝ 5 ລ້ານກີບ ຫາ 20 ລ້ານກີບ ແລະ ຕັດອິດສະຫຼະພາບ 3 ເດືອນ ຫາ 3 ປີ. ນອກຈາກນີ້, ສິ່ງທີ່ສັງຄົມຕ້ອງການຢາກເຫັນໃນປັດຈຸບັນແມ່ນສະເຕດເມັນຈາກທະນາຄານ, ບໍ່ແມ່ນການຂຽນໃສ່ໃນເອັກເຊວ.